ບາຍດີ, ມື້ນີ້ມາພົບກັບມ່ອນອີກເຊັ່ນເຄີຍ ກັບລາຍການກຳມະກອນນ້ອງແອພອດແຄສ. ແລະມື້ນີ້ເຮົາຈະມາລົມກັນໃນຫົວຂໍ້ທີ່ວ່າ ເປັນຫຍັງເລື່ອງຂອງເງິນເດືອນຈຶ່ງຕ້ອງເປັນຄວາມລັບ. ບໍລິສັດຫຼາຍໆແຫ່ງມີລະບຽບປະກາດຊັດເຈນວ່າ ເລື່ອງຂອງເງິນເດືອນ ຫຼື ອັດຕາເງິນເດືອນຂອງພະນັກງານຂອງແຕ່ລະຄົນ ຖືເປັນຄວາມລັບສ່ວນບຸກຄົນ ບໍ່ສາມາດເປີດເຜີຍໄດ້. ພະນັກງານລຸ້ນໃໝ່ຫຼາຍໆຄົນຈຶ່ງເກີດຄວາມສົງໄສວ່າ ເປັນຫຍັງເລື່ອງຂອງເງິນເດືອນຈຶ່ງຕ້ອງເປັນຄວາມລັບນຳ, ທັງທີ່ເລື່ອງແທ້ໆແລ້ວ ພະນັກງານສ່ວນໃຫຍ່ໃນຫ້ອງການກໍອາດຈະຮູ້ເງິນເດືອນຂອງກັນແລະກັນ. ໂດຍຄວາມຈິງແລ້ວ ການຮູ້ອັດຕາເງິນເດືອນຂອງເພື່ອນຮ່ວມງານນີ້ ກໍເປັນເກືອບໆທຸກບໍລິສັດເລີຍ. ບໍ່ຕ້ອງກັງວົນ ຫຼື ຄິດຫຼາຍວ່າຈະເປັນສະເພາະບໍລິສັດຕົວເອງຫຼືບໍ່. ລະມີຄຳເວົ້າໜຶ່ງທີ່ເວົ້າວ່າ ອັດຕາເງິນເດືອນເປັນເລື່ອງຄວາມລັບໃນບ່ອນແຈ້ງ ແລະ ການແຈ້ງໃນບ່ອນລັບ. ຄວາມລັບໃນບ່ອນແຈ້ງໃນທີ່ນີ້ທີ່ມ່ອນເວົ້າໝາຍເຖິງຫຍັງ? ໝາຍເຖິງເລື່ອງອັດຕາເງິນເດືອນຖືເປັນຄວາມລັບແມ່ນບໍ່? ແຕ່ວ່າມັນຢູ່ໃນພື້ນທີ່ທີ່ບໍ່ໄດ້ປົກປິດ, ພື້ນທີ່ທົ່ວໄປໃນອົງກອນທີ່ທຸກຄົນສາມາດເຂົ້າເຖິງໄດ້ນັ້ນເອງ. ສ່ວນການແຈ້ງໃນບ່ອນລັບນີ້ໝາຍເຖິງອັດຕາເງິນເດືອນເປັນສິ່ງທີ່ທ່ານບອກແຈ້ງ ຫຼືວ່າບອກກ່າວກັບອີກຄົນໃນບ່ອນທີ່ລັບຕາຄົນ ຫຼືວ່າບ່ອນທີ່ບໍ່ແມ່ນສາທາລະນະ ຫຼືວ່າພື້ນທີ່ສ່ວນໂຕ ເຊັ່ນ ຫ້ອງນ້ຳ, ຫ້ອງແຕ່ງໂຕ ເປັນຕົ້ນ. ດ້ວຍຄວາມເປັນໝູ່ຮັກ, ດ້ວຍຄວາມມີນ້ຳໃຈ ກໍແບ່ງປັນຂໍ້ມູນຂ່າວສານ, ໃຜເງິນເດືອນເທົ່າໃດ ບອກກັນໄປ. ໝູ່ໃນກຸ່ມດຽວກັນກໍເລີຍຮູ້ນຳກັນວ່າ ເງິນເດືອນຜູ້ນັ້ນໄດ້ເທົ່ານັ້ນ, ເງິນເດືອນຜູ້ນີ້ໄດ້ເທົ່ານີ້. ດັ່ງນັ້ນ ເລື່ອງອັດຕາເງິນເດືອນຂອງພະນັກງານຈຶ່ງບໍ່ເປັນຄວາມລັບສະເໝີໄປ. ດ້ວຍເຫດນັ້ນ ແລະ ຄຳຖາມສ່ວນໃຫຍ່ທີ່ຕາມມາກໍຄື ເປັນຫຍັງເງິນເດືອນຈຶ່ງຕ້ອງເປັນຄວາມລັບນຳ? ແລະ ສິ່ງທີ່ມ່ອນຈະບອກຕໍ່ໄປນີ້ ມັນບໍ່ໄດ້ກ່ຽວກັບທິດສະດີ, ຫຼັກເກນ, ຫຼັກການອີ່ຫຍັງກ່ຽວກັບເງິນເດືອນເລີຍ, ເພາະວ່າມ່ອນຈະອີງໃສ່ຈິດຕະວິທະຍາທີ່ມ່ອນໄດ້ໄປຊອກຮູ້ຢູ່ໃນອິນເຕີເນັດ. ແລະ ທ່ານເຊື່ອບໍ່ວ່າ ຄົນເຮົາສ່ວນໃຫຍ່ມີສັນຊາດຕະຍານໜຶ່ງທີ່ຄ້າຍໆກັນ ກໍຄື ມັກປຽບທຽບ ແລະ ເອົາຊະນະ. ເຄີຍສັງເກດກັນບໍ່ວ່າ ຄົນເຮົາມັກຈະໃຊ້ເວລາສ່ວນໜຶ່ງໃນຕອນເຊົ້າຫັ້ນນະ ແຍງເບິ່ງແວ່ນ, ແຍງເບິ່ງຕົນເອງ, ເບິ່ງແລ້ວເບິ່ງອີກ, ກວດສອບວ່າຕົວເອງຫັ້ນ ເສື້ອຜ້າ, ໜ້າຜົມຂອງເຮົານັ້ນ ມັນດູດີ, ມັນເບິ່ງດີແລ້ວຫຼືຍັງ? ໂດຍປຽບທຽບກັບມາດຕະຖານຄວາມງາມ ຫຼື ຄວາມຫຼໍ່ທີ່ມີຢູ່ໃນໃຈ. ບາງຄົນຫັ້ນ ຖ້າໄປອອກງານສັງສັນ ຫຼືວ່າໄປອອກສັງຄົມຕ່າງໆ ກໍຈະຕ້ອງເຮັດໃຫ້ຕົວເອງດູດີ ຫຼືວ່າເດັ່ນ ຫຼືວ່າເລີດກວ່າຄົນອື່ນ. ນອກຈາກນີ້ ເຮົາຍັງມີນັກກິລາທີ່ເຮົາມັກ ຫຼືວ່າທີມກິລາທີ່ເຮົາມັກໃນໃຈ. ຖ້າຄົນ ຫຼື ທີມທີ່ເຮົາເຊຍຫັ້ນນະ ຊະນະຄູ່ແຂ່ງໄດ້ ເຮົາຈະມີຄວາມສຸກ. ສິ່ງເຫຼົ່ານີ້ແຫຼະ ເຂົາເອີ້ນພຶດຕິກຳທີ່ຊັດເຈນຂອງສັນຊາດຕະຍານການປຽບທຽບ ແລະ ເອົາຊະນະ. ແລະ ສັນຊາດຕະຍານເຫຼົ່ານີ້ກໍມີຜົນຕໍ່ເລື່ອງເງິນເດືອນເຊັ່ນກັນ. ພະນັກງານມັກຈະເອົາໄປປຽບທຽບອັດຕາເງິນເດືອນຂອງຕົວເອງກັບໝູ່ຢູ່ສະເໝີ, ບໍ່ວ່າຈະເປັນໝູ່ທີ່ເຮັດວຽກຢູ່ໃນອົງກອນດຽວກັນ ຫຼືວ່າເຮັດວຽກຢູ່ບ່ອນອື່ນ. ແຕ່ບັນຫາທີ່ມັກຈະເກີດຂຶ້ນກໍຄື ເມື່ອເຮົາປຽບທຽບອັດຕາເງິນເດືອນຂອງເຮົາກັບໝູ່ແລ້ວ ບາງເທື່ອກໍເກີດຄວາມບໍ່ພໍໃຈ, ເພາະເຮົາເບິ່ງຕົວເອງວ່າເຮົາຫັ້ນດຸໝັ່ນກ່ອນໝູ່ ຫຼືວ່າຮັບຜິດຊອບຫຍັງຫຼາຍກ່ອນໝູ່ຮ່ວມງານຂອງເຮົາ ຫຼືຕົວເອງຫັ້ນຜົນງານດີກ່ອນໝູ່, ເງິນເດືອນຕົວເອງຄວນຈະສູງກວ່າໝູ່. ເມື່ອຜົນອອກມາບໍ່ໄດ້ດັ່ງໃຈ ກໍນ້ອຍໃຈຫົວໜ້າຈົນເປັນທຸກ, ບາງຄົນກໍຈົນໄປຜິດ ຫຼືວ່າໄປຄຽດໃຫ້ເພື່ອນຮ່ວມງານທີ່ໄດ້ເງິນເດືອນຫຼາຍກວ່າຕົວເອງ. ຊ້ຳບໍ່ໜຳ ບາງຄົນທີ່ນິໄສບໍ່ດີ ອັດຕາເງິນເດືອນສູງກວ່າຄົນອື່ນ ຂົ່ມຄົນອື່ນອີກ, ຈົນບາງເທື່ອນຳໄປສູ່ການຜິດຖຽງກັນ. ຜູ້ບໍລິຫານຍຸກກ່ອນຈຶ່ງຫາວິທີແກ້ໄຂບັນຫາດ້ວຍການຖືວ່າເລື່ອງອັດຕາເງິນເດືອນຂອງແຕ່ລະຄົນນັ້ນເປັນຄວາມລັບ. ຖ້າຜູ້ໃດປ່າວປະກາດ ຫຼືວ່າຜູ້ໃດມີບັນຫາກ່ຽວກັບສາເຫດມາຈາກເລື່ອງອັດຕາເງິນເດືອນກັບເພື່ອນຮ່ວມງານນະ ກໍຈະຖືວ່າມີຄວາມຜິດ. ບໍລິສັດມີສິດທີ່ໃຫ້ອອກຈາກວຽກໄດ້. ແລະ ເຫດຜົນທີ່ເງິນເດືອນເປັນຄວາມລັບຫັ້ນ ຈຶ່ງຊ່ວຍໃຫ້ບັນເທົາການຜິດຖຽງກັນ ຫຼືວ່າການນ້ອຍເນື້ອຕ່ຳໃຈໃຫ້ເພື່ອນຮ່ວມງານ ເປັນສາເຫດມາຈາກອັດຕາເງິນເດືອນທີ່ບໍ່ເທົ່າກັນ. ອົງກອນສ່ວນໃຫຍ່ຈຶ່ງນິຍົມໃຫ້ເງິນເດືອນເປັນເລື່ອງຄວາມລັບ. ແມ່ນຢູ່ວ່າເງິນເດືອນເປັນຄວາມລັບ ກໍບໍ່ໄດ້ແກ້ໄຂບັນຫາທີ່ຕົ້ນເຫດ, ເພາະພະນັກງານກໍຍັງບໍ່ເຂົ້າໃຈຢູ່ວ່າ ເປັນຫຍັງເງິນເດືອນຂອງຕົວເອງຈຶ່ງໜ້ອຍກວ່າໝູ່ ທັງໆທີ່ເຮັດວຽກກໍຄືກັນ. ແລະ ຕົ້ນເຫດທີ່ແທ້ຈິງຢູ່ໃນຄວາມຮູ້ ແລະ ຄວາມເຂົ້າໃຈໃນເລື່ອງນີ້. ຖ້າຜູ້ບໍລິຫານລະດັບສູງເຂົ້າໃຈເລື່ອງຫຼັກການບໍລິຫານຄ່າຈ້າງຢ່າງຖືກຕ້ອງ ຕະຫຼອດຈົນເຖິງໃຫ້ຄວາມສຳຄັນໃນເລື່ອງນີ້ ແລະ ເຮັດໃຫ້ເປັນລະບົບ, ມີຫຼັກການ ແລະ ເຫດຜົນສະໜັບສະໜູນທີ່ຊັດເຈນ, ສາມາດອະທິບາຍໃຫ້ພະນັກງານເຂົ້າໃຈໄດ້, ບັນຫາຕ່າງໆກ່ຽວກັບເງິນເດືອນກໍຈະບໍ່ເກີດຂຶ້ນ. ແລະ ນີ້ແມ່ນຫົວຂໍ້ທັງໝົດໃນມື້ນີ້. ສຳລັບຜູ້ໃດທີ່ຕ້ອງການຝາກປະຫວັດ ຫຼື CV ຫຼືວ່າຜູ້ໃດທີ່ກຳລັງຊອກວຽກຢູ່, ສາມາດເຂົ້າໄປທີ່ເວັບໄຊ www.108jobs.com ແລະ ສຳລັບຜູ້ໃດທີ່ກຳລັງຊອກວຽກທີ່ບໍ່ໄດ້ໃຊ້ໃບປະກາດ, ບໍ່ວ່າຈະເປັນວຽກເຕັມເວລາ ຫຼືວ່າວຽກພາດທາມ, ສາມາດເຂົ້າໄປທີ່ເວັບໄຊ www.jobjibjib.la. Jobjibjib JOBJIBJIB ແລະ ທັງສອງເວັບໄຊນີ້ຍັງມີແອັບພລິເຄຊັນທີ່ສາມາດດາວໂຫຼດໄດ້ຜ່ານ iOS ແລະ Android. ແຕ່ສຳລັບ ຈັອບຈິບຈິບ ຍັງສາມາດເປີດໃຫ້ໃຊ້ໄດ້ແຕ່ແອນດຣອຍເທົ່ານັ້ນ, ແຕ່ສຳລັບໄອໂອເອັສ ກຳລັງຢູ່ໃນຊ່ວງປັບປຸງ ແລະ ຈະເປີດໃຫ້ໃຊ້ງານໄດ້ໄວໆນີ້. ສຸດທ້າຍນີ້ ມ່ອນຂໍຝາກລາຍການກຳມະກອນຫ້ອງແອພອດແຄສ ທີ່ຈະອອກອາກາດໃນທຸກໆວັນສຸກ. ສາມາດຕິດຕາມໄດ້ທີ່ ຢູທູບແຊນແນວ 108 ເມກາເຮີດ, ເຟສບຸກແຟນເພຈ 108.jobs ແລະ www.108mh.com ໄດ້ນຳອີກ. ຢ່າລືມກົດໄລ້ ແລະ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ມ່ອນໃນການເຮັດພອດແຄສໃໝ່ໆນຳອີກ. ສຳລັບມື້ນີ້ ມ່ອນຂໍຕົວລາໄປກ່ອນ. ສະບາຍດີ.